ເຫັນບໍ່? ເຫັນແລ້ວບໍ່ບາດນີ້ນະ? ເຂົາບໍ່ໄດ້ປາກ ແຕ່ເຂົາເຮັດວຽກ. ນອກຈາກນັ້ນແລ້ວແມ່ນຫຍັງອີກພີ່ນ້ອງ? ສ້າງປາແລັສໄຕນ໌ບໍ່ຍາກ. ບໍລິສັດອາເມລິກາມາ, ຜູ້ຈ່າຍເງິນແມ່ນກາຕາ, ຈ່າຍເງິນແມ່ນກາຕາ, ບໍລິສັດອາເມລິກາມາພັດທະນາ. ນີ້ ເຫັນແລ້ວບໍ່ພີ່ນ້ອງ? ເຂົາເກັ່ງບໍ່? ເຂົາເຮັດ, ເຂົາເກັ່ງ. ສົງຄາມໃນຕາເວັນອອກກາງນີ້ຈະຢຸດລົງ. ຕໍ່ໄປແມ່ນຫຍັງອີກ? ປະເທດລີເບຍ. ອາເມລິກາກໍມອງໄປແລ້ວລີເບຍ, ກາດາຟີຕາຍໝາບແລ້ວ, ໂຊວຽດກໍຊິໝົດບົດບາດແລ້ວ, ຣັດເຊຍຊິໝົດບົດບາດ. ອີຕາເລຍ, ຝຣັ່ງເສດຕ້ອງກັບຄືນໄປລີເບຍ. ພວກຢູໂຣບຕ້ອງໄປລີເບຍ, ໄປພັດທະນາປະເທດລີເບຍຂຶ້ນມາໃໝ່ໃຫ້ມັນຈະເລີນ. ນີ້ ໂລກເຂົາປ່ຽນໄປແລ້ວພີ່ນ້ອງເອີຍ, ເຂົາປ່ຽນໄປແລ້ວ, ຈີນກໍປ່ຽນໄປແລ້ວ. ດັ່ງນັ້ນ ໃນເມື່ອວ່າອາເມລິກາ, ບົດບາດຂອງອາເມລິກາໃໝ່ນີ້ ເຂົາພະຍາຍາມເຕືອນແລ້ວນະ, ເຂົາເຕືອນນາຍໂປຕີນແລ້ວນະ. ເຂົາສົ່ງອາວຸດໃຫ້ຢູເຄຣນ, ຢູໂຣບສົ່ງອາວຸດໃຫ້ຢູເຄຣນ, ຢູເຄຣນຜະລິດອາວຸດເອງ, ອາເມລິກາບໍ່ໄດ້ໃຫ້ອາວຸດ, ແຕ່ໄອ້ປະເທດອື່ນໆເອົາໃຫ້. ອາເມລິກາຢູ່ທາງຫຼັງ. ຖ້າມັນເກີດເລື່ອງບໍ່ດີບໍ່ງາມຂຶ້ນມາ, ຣັດເຊຍໃຊ້ນິວເຄລຍ, ອາເມລິກາສັ່ງກົດປຸ່ມ. ອາເມລິກາສັ່ງກົດປຸ່ມ, ອັງກິດສັ່ງກົດປຸ່ມ, ຝຣັ່ງເສດສັ່ງກົດປຸ່ມ, ເຢຍລະມັນສັ່ງກົດປຸ່ມ. ຖາມວ່າຣັດເຊຍພ້ອມຈະເຮັດສົງຄາມໂລກບໍ່? ເຮັດທຳໄມ? ເຮັດສົງຄາມກັນກັບປະເທດຢູເຄຣນ ຈາກ 3 ວັນກາຍເປັນ 3 ປີ, ຈາກ 100 ຄົນຕາຍເປັນໝື່ນເປັນແສນ ຕາຍເປັນລ້ານ. ຄົນຣັດເຊຍເລີ່ມປະທ້ວງ, ເລີ່ມບໍ່ດີໃຈ, ເລີ່ມຕໍ່ສູ້, ເລີ່ມຮູ້ຈັກຄວາມຈິງແລ້ວ. ສົງຄາມກຳລັງລາມເຂົ້າໄປດິນແດນຣັດເຊຍແລ້ວຕອນນີ້. ຈາກໂດເນັດ, ຈາກລູຮັນ, ຈາກເຄີເຊິນ, ສົງຄາມທີ່ຮ້າຍກາດທີ່ສຸດຈັດເຂົ້າໄປໃນຣັດເຊຍແລ້ວ. ເຫັນແລ້ວບໍ່ລະພີ່ນ້ອງ? ບໍລິສັດຕ່າງໆທີ່ຜະລິດເຄື່ອງອາວຸດທາງທະຫານ, ຢູເຄຣນຮູ້ຈັກເບິດຢູ່ຈຸດໃດຈຸດໃດ. ເພາະວ່າຄົນຢູເຄຣນເຂົາຮຽນມາແຕ່ໃສ? ເຂົາຮຽນມາຈາກຣັດເຊຍ. ຄ້າຍຢູ່ໃສ? ເຊເລັນສກີກໍຈົບການສຶກສາໄດ້ດັອກເຕີມາຈາກຣັດເຊຍ, ໄດ້ເປັນອາຈານມາຈາກຣັດເຊຍ, ຮຽນການເມືອງກໍມາຈາກຣັດເຊຍ, ເຊເລັນສກີ. ຄົນຢູເຄຣນສ່ວນຫຼາຍຮຽນມາຈາກຣັດເຊຍ, ຈາກມົສໂກ. ອາຈານສອນທັງຫຼາຍຢູ່ໃນຣັດເຊຍ, ຢູ່ໃນຢູເຄຣນ. ຄົນມີຄວາມຮູ້ຄວາມຫຼັກ, ຄົນຂະຫຍັນ, ຄົນຢູເຄຣນ. ພວກຄົນລາວໄປຮຽນ, ໄປຮຽນຢູ່ໃສ? ໄປຢູເຄຣນ. ເຂົາກໍຕ້ອງຮູ້ໃຈກັນລະຊິ, ແລະເຂົາຕ້ອງມີເພື່ອນລະຊິ. ຄົນທີ່ຢູ່ໃນຖັນແຖວທະຫານນະ, ເຂົາຮູ້ຈັກກັນດີ. ຕຳຫຼວດກໍຮູ້ຈັກກັນດີ, ນັກການເມືອງກໍຮູ້ຈັກກັນດີ, ເຂົາພູດກັນໄດ້. ຕອນນີ້ປູຕິນເປັນຜະເດັດການ. ສັດຕູຂອງຣັດເຊຍຄືໃຄ? ສັດຕູຕົວຈິງຂອງຣັດເຊຍກໍຄືປູຕິນນັ້ນແຫຼະ. ເຫັນບໍ່ລະ? ຄືພວກໂອລິກາກນັ້ນແຫຼະ, ຄືພວກສັງຄົມຊັ້ນສູງນັ້ນແຫຼະ. ດັ່ງນັ້ນຕອນນີ້ນະ, ຕອນນີ້ພວກຢູເຄຣນເຂົາຫຼິ້ນແບບນີ້. ເຂົາຄົນເຈົ້າພາຍໃນບໍ່ຢາກຕາຍ, ລູກຕາຍ, ຜົວຕາຍ, ເມຍຕາຍ, ພີ່ນ້ອງຕາຍ, ອ້າຍນ້ອງຕາຍ, ເຂົາຄຽດແຄ້ນລັດຖະບານ. ຮຽນຈົບຫຍັງນີ້ເພິ່ນວ່າ? ຮຽນຈົບ ປ.ຫຍັງນີ້? ໂທ້, ມຶງຊິເອົາຫຍັງມາທຽບແມັກ? ບັກແມັກຊີຊີ, ບັກເອັມຊີຊີ, ມຶງຮຽນຈົບຫຍັງ? ມຶງມາຖາມນັ້ນນະ, ເຮີ? ຮຽນຈົບຫຍັງນີ້ເພິ່ນວ່າ? ດັ່ງນັ້ນພີ່ນ້ອງ, ສູ້ຢູເຄຣນບໍ່ໄດ້. ຢູເຄຣນມີວິທີການໃໝ່ແມ້. ທ້າວຣັດເຊຍເຂົ້າສະໜາມລົບ. ເບິ່ງເດີ ຊິເວົ້າໃຫ້ຟັງເດີ ຊິວາດພາບໃຫ້ພີ່ນ້ອງຟັງຄັກໆເດີ. ດຽວໆ ໃຈເຢັນໆ ເອົານ້ຳກ່ອນ. ທ້າວຣັດເຊຍເຂົ້າໄປລົບ ພາກັນຂຶ້ນໄປຂີ່ລົດເດ້ ເພິ່ນບໍ່ຢາກຍ່າງເດ້. ລົດ FPV ເພິ່ນບໍ ຫຼືລົດຫຍັງກໍຕາມ ລົດຖັງເພິ່ນນັ້ນແຫຼະ ຂະໜາດນ້ອຍຂະໜາດໃຫຍ່ ເພິ່ນພາກັນຂຶ້ນໄປນັ່ງຢູ່ຫັ້ນເປັນສິບເປັນຊາວເດ້ ນັ່ງເກາະລົດຖັງຢູ່. ນັ່ງເກາະລົດຖັງຢູ່ເດ້. ບາດນີ້ພີ່ນ້ອງ ໂດຣນຂອງຢູເຄຣນມັນມາເດ້ ປຸ້ມ ຂາກຸດແຂ້ງຂາດ ຕົກລົງໄປບະລອງງອງແງງ ປືນກໍໄປພໍປືນ ໂສ້ງເສື້ອກໍໄປພໍໂສ້ງເສື້ອ ລົ້ມຕາຍກັນລະນານາດ ລົດຖັງກໍຢຽບໄປອີກ ໄຟກໍໄໝ້ ຄັນໜຶ່ງແລ້ວ ຄັນທີສອງກໍເປັນອີກ ຄັນທີສາມກໍເປັນອີກ ແລ້ວຊ້ຳອີກລູກສອງ ຕູມ ໄຟໄໝ້ລຸກຖ້ວມ. ທະຫານຣັດເຊຍຍິງແຂ້ວກະຈ້ອຍ ເຮັດຈັ່ງຊີ້ຢູ່ເລີຍ ຍິງແຂ້ວເດ້ ກາຍເປັນໜູສິງຢູ່ໃນສະໜາມເດ້ບາດນີ້. ເວັບເປິນຂອງອາເມລິກາກໍແມ່ນຈາວາລິນ ກູສຕາວ ມາຈາກເຢຍລະມັນ. ອັນກູສຕາວນີ້ປ່ຽນລູກສັບກັບເຂົ້າໄປ ຫັນກົ້ນກອກເຂົ້າໄປ ສັບກັບເຂົ້າໄປ ຍິງພາດບ່າ ຕ້າວໄປຖືກ. ອາວຸດນີ້ຫຼັ່ງໄຫຼມາຜະລິດເອງເລີຍ ຢູເຄຣນຜະລິດເອງຫັ້ນ ມີແຕ່ຈາວາລິນທີ່ອາເມລິກາຂາຍໃຫ້ ເອົາໃຫ້ຫຼາຍໝື່ນລູກ ຍິງບ້ານ ລົດຖັງຄັນໜຶ່ງຕໍ່ລູກໜຶ່ງ ພ້ອມດ້ວຍທະຫານທີ່ຂີ່ມາໃນຫຼັງຫັ້ນ ຢ່າງໜ້ອຍກໍສີ່ຫ້າສົບສັງເວີຍ. ຣັດເຊຍເປັນແນວນັ້ນທຸກວັນ ທຸກວັນ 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 ເພີ່ມທຸກວັນ ຕາຍທຸກວັນ ຕາຍທຸກວັນ. ນີ້ ໃນເມື່ອວ່າຣັດເຊຍຕາຍທຸກວັນແລ້ວ ເປັນຈັ່ງໃດພີ່ນ້ອງ? ຄົນມັນໝົດເດ້ ໄປຫາໄລ່ຈັບທະຫານໃນຣັດເຊຍ ໃນມົສກູ ບໍ່ມີແລ້ວ ຄົນນະ ມັນໄປເບິດແລ້ວ ຕາຍເບິດແລ້ວ ຊາຍໜຸ່ມກໍຕາຍເບິດແລ້ວ ຂາຫັກເບິດແລ້ວ ເສຍອົງຄະເບິດແລ້ວ. ຣັດເຊຍມີປັນຫາ ມີປັນຫາແລ້ວຕອນນີ້ນະ ນາຍທະຫານກໍມີປັນຫາ ສົ່ງໃຜໄປກໍບໍ່ຢາກໄປ ເພາະມັນຕາຍ. ໃຈເຢັນໆ ຄົນລາວແມ່ນບໍ່ລະ? ໃນເມື່ອຢູເຄຣນ ເລື່ອງຢູເຄຣນເຂົາປັບ ສະບາຍດີແກ້ວເມກ ຢູເຄຣນວິທີເຂົາເຂົ້າສະໜາມລົບ ເຂົາໃຊ້ຫຍັງ? ເຂົາໃຊ້ກ້ອງສ່ອງ ເຂົາບໍ່ໄດ້ເຂົ້າສະໜາມລົບໂດຍຕົງເດ້ ຢູເຄຣນບໍ່ເຂົ້າໄປເດ້ ສົ່ງໂດຣນໄປຕີກ່ອນ ໜຶ່ງຄົນໃຊ້ໂດຣນເປັນສິບໆລຳ ເອົາໂດຣນໄປຕີ ຕີມັນເຈັບ ມັນປວດ ມັນຕາຍ ມັນຂາກຸດແຂ້ງຂາດ ມັນເຂົ້າໄປລີ້ຢູ່ນຳເຮືອນ ລົດມັນຕາຍແລ້ວ ມັນຂີ່ລົດຖັງເຂົ້າມາ ຂີ່ FPV ເຂົ້າມາ ຮອດບ່ອນລົບນັ້ນ ລົດຕາຍ ມັນບໍ່ມີທາງກັບແລ້ວ ເຈັບກໍເອົາກັນໄປບໍ່ໄດ້ແລ້ວ ຫາມກັນໄປບໍ່ໄດ້ແລ້ວ. ຂ້າພະເຈົ້າຈະວາດພາບໃຫ້ພວກທ່ານເຫັນເດີ. ຣັດເຊຍເຂົ້າມາ ເອົາລົດຫົກຄັນ ຫຼື 10 ຄັນເຂົ້າມາ ລົດນັ້ນຕາຍເບິດແລ້ວ ຖືກທຳລາຍເບິດແລ້ວ. ຄົນຕ້ອງແລ່ນເຂົ້າໄປລີ້ຢູ່ໃນບັງເກີເກົ່າຂອງຢູເຄຣນ ຫຼືເຂົ້າໄປລີ້ຢູ່ຂ້າງທາງ ຫຼືເຂົ້າໄປລີ້ຢູ່ເຮືອນຮ້າງ. ໄມ່ເປັນໄລ ໃຈເຢັນໆ ລູກພີ່. ທາງຜູ້ບັນຊາການຂອງຢູເຄຣນສັ່ງວ່າຈັ່ງໃດ? ຕາມລ່າມັນບາດນີ້ ສົ່ງໂດຣນເຂົ້າໄປລ່າ ບູມ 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 ຕາມເຮືອນຮ້າງ ບໍ່ມີບ່ອນລີ້ ປານໜູປົບເອົາໂລດ ປານໜູປົບຄວັນໄຟ. ລາງຄົນກໍຖິ້ມປືນແລ້ວກໍຍ່າງສັກໄມ້ກ້ອນເທົ້າ ກະເຍະ ກະເຍະ ກະເຍະໄປນຳທາງ. ຢູເຄຣນເຂົາເຫັນແລ້ວ ເຂົາກໍສົມເພດເວທະນາ ຄັນຊິຂ້າກໍບໍ່ພໍຂ້າ ແຕ່ໃນທີ່ສຸດບາງຄັ້ງກໍຕັດສິນໃຈຂ້າ ເອົາໂດຣນຕຳເອົາບາງຄັ້ງ ຍ້ອນຄວາມສົມເພດ. ເພື່ອຊິເຂົ້າໄປກວາດລ້າງອີກແນວໃດບາດນີ້? ໃນເມື່ອວ່າຈັດການລົດມັນສົ່ງເຂົ້າມາແລ້ວ ແນວຫຼັງມັນບາດນີ້ ແນວຫຼັງມັນບໍ່ມີຄົນໃດ ລົດກໍມາເບິດແລ້ວ. ແນວຫຼັງມັນມີແຕ່ກອງບັນຊາການ ມີແຕ່ເຈົ້ານາຍ. ຢູເຄຣນເຮັດແນວໃດ? ໃຊ້ໂດຣນເຂົ້າໄປ ປືດເຂົ້າໄປ 20-30 ກິໂລແມັດ ຖະຫຼົ່ມລົງໃສ່ບັນຊາການມັນ ໃຫ້ມາຈັດການ. ຍິງໄປໃສ່. ມັນເກີດກາລະຫົນຂຶ້ນຢູ່ໃນກອງບັນຊາການມັນ ພີ່ນ້ອງ. ນາຍພົນກໍຕາຍໄປແລ້ວ, ກອງບັນຊາການກໍຖືກທຳລາຍໄປແລ້ວ. ລູກນ້ອງກໍຕ້ອງເຮັດແນວໃດບາດນີ້? ໄດ້ແຕ່ຈັບປືນກະຈອກກະແຈຊ້ອມຢູ່ຫັ້ນແຫຼະ. ຝ່າຍຢູເຄຣນຮູ້ຈັກວ່າຈັ່ງຊັ້ນກໍເອົາໂລດ. ແມ່ນຫຍັງ? ຂ້າພະເຈົ້າເຄີຍເວົ້າລົງສື່ເລື້ອຍໆ. ລົດອີ່ຫຍັງເກາະ? ໄທເກີບໍ? ແມ່ນຫຍັງ? ບໍ່ແມ່ນ. ໂອ້ຍ ມັກລືມຊື່ລົດອັນນີ້ນະ, ລົດທີ່ດັງໆນີ້ນະ. ເຂົາລົດອັນນີ້ແຫຼະ, ລົດລຳລຽງພົນນີ້ນະ. ລົດແບຣດລີ ໂຕຕີນຕະຂາບ ຫຼື ຕີນບໍ່ຕະຂາບກໍຕາມ ແລ່ນເຂົ້າໄປ ແລ່ນເຂົ້າໄປ ລົດແບຣດລີຕີນຕະຂາບນີ້ນະ. ສະໄຕຣເກີກັບແບຣດລີແລ່ນເຂົ້າໄປສອງອັນ, ສະໄຕຣເກີເປັນຕີນຢາງ, ແບຣດລີເປັນຕີນຕະຂາບ, ແລ່ນເຂົ້າໄປ, ຄົນລຳລຽງພົນເຂົ້າໄປທັງສອງອັນນັ້ນແຫຼະ. ປືນໃຫຍ່ມັນມີທັງທຳລາຍລົດຖັງ, ທຳລາຍບັງເກີ ແລະ ປືນໃຫຍ່ຄານອນໃຫຍ່ມັນນັ້ນນະ, ປຶ້ມ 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 ແລ່ນເຂົ້າໄປ, ລຳລຽງພົນເຂົ້າໄປເຖິງທີ່, ປ່ອຍລົງປຶບ, ປ່ອຍຄົນລົງ, ກວາດລ້າງ, ລູກປືນຄົບມື, ປືນຕໍ່ຕ້ານອາກາດສະຍານ, ປືນຕໍ່ຕ້ານລົດຖັງຄົບມື, ແລ່ນລົງໄປປ່ອນລະເບີດໃສ່ບັງເກີ. ລົດແບຣດລີນີ້ກໍຍິງຕ້ອມ ຕຸ້ມ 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 ຕຸ້ມ. ທະຫານຣັດເຊຍຕົກສະເຫງີ ແກ້ສົ່ງແລ່ນເລີຍພີ່ນ້ອງ, ແກ້ສົ່ງແລ່ນ, ຢ້ານແຮງ, ແກ້ເສື້ອແກ້ຜ້າອອກແລ່ນ, ເພາະວ່າຄັນມີເສື້ອທະຫານຢ້ານເຂົາຍິງ, ແກ້ສົ່ງແກ້ເສື້ອແລ່ນ. ທະຫານຢູເຄຣນເຂົາບໍ່ໄດ້ໃຊ້ຫຼາຍ, ເຂົາໃຊ້ຈຳນວນນ້ອຍ. ແບຣດລີນັ້ນ ອາເມລິກາເຄີຍໃຫ້ມາແລ້ວ 300 ຄັນ, ອາດຈະໃຫ້ເພີ່ມອີກກໍໄດ້. ອາເມລິກາບໍ່ໄດ້ໃຊ້ແບຣດລີແລ້ວ, ເຂົາຈະສົ່ງໄປໃຫ້ຢູເຄຣນເບິດ. ເຫັນບໍ່? ຢູເຄຣນໃຊ້ແບຣດລີ ມີຄຸນນະພາບ, ໃຊ້ເປັນ. ຢູເຄຣນໃຊ້ເທັກນິກໃໝ່. ຢູ່ໃນແບຣດລີນັ້ນຕ້ອງຂົນອາວຸດໄປເຕັມທີ່. ຈະຫຼວດຈາວເວລິນ, ກູສຕາວ, ລະເບີດ, ລູກ 60, B40 ຂົນເຂົ້າໄປເຕັມລົດ, ແລ້ວເອົາຄົນສີ່ຫ້າຄົນ, ຄັນໜຶ່ງສີ່ຫ້າຄົນເທົ່ານັ້ນ. ແຕ່ສີ່ຫ້າຄົນນັ້ນໄປຕີຄົນ 30-40 ຄົນແຕກ ພີ່ນ້ອງ, ແຕກ. ເພາະວ່າເຂົາເອົາລົດນັ້ນຄຸ້ມກັນ, ລົດນັ້ນຍິງໃສ່ກອງບັນຊາການ, ປືນຈາວເວລິນນັ້ນຍິງລົດຖັງ ຖ້າມັນແລ່ນເຂົ້າມາ. ຄົນສີ່ຫ້າຄົນສາມາດທຳລາຍກອງຮ້ອຍໝູ່ນຸຍປຸ້ຍ ພີ່ນ້ອງ, ເພາະວ່າອາວຸດມັນທັນສະໄໝ. ໃຜຈະມາສູ້ກັບລົດແບຣດລີໄດ້? ເຈົ້າຊິເອົາຫຍັງມາສູ້? ໜຶ່ງ ຄວາມໄວ, ແບຣດລີມັນຫຼົບຫັ້ນຫຼົບນີ້ ແລ່ນພຸ້ນແລ່ນພີ້, ແລ້ວມັນກໍມີປືນໃຫຍ່ ມີອາວຸດໜັກ, ຕື່ມ ຕື່ມ ຕື່ມ, ທຳລາຍຮອດລົດ T60 T90 ໄດ້. ເຫັນບໍ່? ຄວາມວ່ອງໄວ, ຄວາມຄ່ອງແຄ້ວ. ອ້າຍຣັດເຊຍ, ລົດຖັງ T90 ໜັກ, ອຸ້ຍອ້າຍ, ຍ່າງຊ້າ, ແລ່ນຊ້າ, ເພື່ອຊິໂງ່, ເພື່ອຊິປິ່ນປືນ, ເພື່ອຊິໂງ່ມາຫາແບຣດລີ, ແບຣດລີມັນຊິກແຊກໄປແລ້ວ. ມາທາງຫຼັງ, ຍິງຕຸ້ມໆໆໆ, ແລ່ນໄປ, ແຊກເຂົ້າໄປບັງເຮືອນ. ຖ້າ T90 ນີ້ ອວາຍປືນຊິມາຍິງຢູເຄຣນ, ອວາຍປືນມາ, ອວາຍບໍ່ທັນຊ້ຳ. ອວາຍກັບມາປຶບ ມັນໄປທາງຫຼັງທາງນັ້ນແລ້ວ ເອົາອີກ ຕຶມ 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 ຕຶມ. ສຸດທ້າຍຕາຍໃຫ້ແບຣດລີ ພີ່ນ້ອງ, ຕາຍໃຫ້ແບຣດລີປານຂຽດ. ນີ້ແຫຼະ ຍຸດທະສາດໂຕນີ້ຈະນຳມາໃຊ້ຕະຫຼອດ. ຢູເຄຣນມີປະສົບການ, ໂດຣນຜະລິດເອງ, ໃຊ້ໂດຣນເຮັດສົງຄາມ, ໄມ່ຕ້ອງເສຍຈຳນວນພົນ. ຕອນນີ້ເຊເລັນສກີໄມ່ກົວຣັດເຊຍເລີຍ, ບໍ່ໄດ້ຢ້ານຣັດເຊຍເລີຍຕອນນີ້ນະ. ຣັດເຊຍບອກວ່າຢາກເຈລະຈາ, ເຊເລັນສກີວ່າເຈລະຈາກໍເຈລະຈາ. ຕອນນີ້ກຳລັງເຈລະຈາກັນຢູ່ຕຸລະກີໃນລະດັບໜຶ່ງ, ມາໂກ ໂຣບິໂອຢູ່ທີ່ນັ້ນ. ລົດໃຫຍ່ມັນຊ້າ, ແຕ່ວ່າລົດນ້ອຍມັນໄວ, ມັນວິ່ງອ້ອມຂ້າງອ້ອມແອວ, ແລ້ວອາວຸດຂອງມັນກໍໜັກ, ສາມາດທຳລາຍເຈົ້າໄດ້. ໃນເມື່ອມັນຍິງຖືກສອງລູກ, ສາມລູກ, ສີ່ລູກ, ຕີນຕະຂາບເຈົ້າຂາດ, ປ້ອມປືນເຈົ້າປິ່ນລົງຂວ້າງລົງຂວ້າງ, ເຈົ້າຊິໄປໃສລະ? ຄົນຢູ່ໃນຫັ້ນກໍກາຍເປັນໝູແຫຼະ, ມັນກໍເຜົາເຈົ້າແຫຼະຕິ, ເຫັນບໍ່? ດັ່ງນັ້ນ